ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ FC ຕອນເຊົ້າມືດ ພຸ້ນ ອ້າຍເຂີຍເພິ່ນລົງນາແລ້ວພີ່ນ້ອງ ລົງຄາດນາກຽມຫວ່ານເຂົ້າແລ້ວມື້ນີ້ ລົງແຕ່ເຊົ້າຢ້ານບໍ່ແລ້ວ. ຂ້າພະເຈົ້າເອງກໍຊິໜຶ້ງເຂົ້າຖ້າເພິ່ນ ໜຶ້ງເຂົ້າແຕງກິນຖ້າອ້າຍເຂີຍ ອ້າຍເຂີຍເປັນຜູ້ລົງໄປຄາດນາ. ໜ້າທີ່ຂອງຂ້ອຍກໍຄືໜຶ້ງເຂົ້າ ໜຶ້ງເຂົ້າແຕງກິນຖ້າເພິ່ນ. ເຂີຍເພິ່ນລົງຄາດນາແລ້ວເດ້. ບັນຍາກາດທົ່ງນາກາງປ່າ ສຽງນົກ ສຽງກາ ສຽງຂຽດ. ເປີດໄກ່ກ່ອນພີ່ນ້ອງ ເປີດປະຕູໃຫ້ໄກ່ກ່ອນ. ຫຼັງຈາກກິນເຂົ້າແລ້ວກໍລົງມາທາງນາແລ້ວພີ່ນ້ອງ ກໍຕຸກນ້ຳມາ ຮ່າຍນ້ຳໃສ່ ແລ້ວກໍຊິດຶງລາກເລາະແຄມນາໃຫ້ມັນເປັນຮ່ອງ ແຄມໄຮ່ນາໃຫ້ມັນເປັນຮ່ອງ ເພື່ອວ່າຊິໃຫ້ນ້ຳມັນໄຫຼອອກ ແລ້ວເຮົາຈຶ່ງຊິຫວ່ານເຂົ້າພີ່ນ້ອງ. ນ້ຳລົງເສຍ. ໂອ້ ລືມແລ້ວນີ້ ໄດ້ຈັບນ້ຳມາຕຸກນີ້ ລືມເລີຍ. ໂອ້ ຊິໄດ້ບໍ່? ໄດ້ບໍ່ ໄດ້ບໍ່? ຊົມ. ຫຼັງຈາກໃຊ້ແຜນທຳອິດບໍ່ເວີກ ຄືກັນພີ່ນ້ອງ ເອົາກະຕຸກນ້ຳມາດຶງລາກຕາມແຄມນານີ້ບໍ່ເວີກປານໃດ ເພາະວ່າຂີ້ຕົມມັນແຫຼວ ມັນກໍເລີຍບໍ່ອັນນັ້ນ ມັນບໍ່ກວ້າງພໍທີ່ນ້ຳຈະໄຫຼ ກໍເລີຍໄດ້ໃຊ້ໄມ້ອັນນີ້ພີ່ນ້ອງ ໃຊ້ໄມ້ຄາດນີ້ພີ່ນ້ອງ ຕີໄມ້ແບບນີ້ ຕີໄມ້ແບບນີ້ ແລ້ວກໍເອົາມາເກາະ ເກາະ ເກາະ ເກາະຂີ້ຕົມອອກຈາກຄະນານີ້ ໃຫ້ມັນ ນ້ຳທີ່ມັນຫົ່ງຕາມນາ ໃຫ້ມັນໄຫຼອອກພີ່ນ້ອງ. ເຊັ່ນເຮົາກໍຫວ່ານເຂົ້າມັນກໍຍາກ ເຂົ້າມັນບໍ່ຢາກອອກ ເຂົ້າມັນຊິຕາຍເນາະພີ່ນ້ອງເນາະ ເຂົ້າປູກທີ່ເຮົາແຊ່ນ້ຳໄວ້ຫັ້ນນະ. ດຽວເຮົາມາເລີ່ມໃຊ້ໄມ້ອັນນີ້ເກາະກັນເລີຍພີ່ນ້ອງ. ວດຮ່ອງແລ້ວລະພີ່ນ້ອງ ກວດຮ່ອງແຄມມັນແລ້ວ ແລ້ວເຮົາກະໃຫ້ແຕ່ມັນອ້າວ ຕົມອ້າວອັນແຂງໜ້ອຍໜຶ່ງ ສະໝັ້ງໜ້ອຍໜຶ່ງ ເຮົາກະຊິມາຫວ່ານເດ້ ຊິມາຫວ່ານໄຮ່ນີ້ ເພາະວ່າໄຮ່ນີ້ມັນເປັນດິນຊາຍ ມັນຈະມີການແຂງໂຕໄວເນາະ ຂີ້ດິນ ກໍເລີຍຊິຫວ່ານກ່ອນ ຊິຫວ່ານຖ້າອ້າຍເຂີຍ ຖ້າອ້າຍເຂີຍລາວກໍຂາດເນາະ. ກໍບໍ່ເຄີຍຫວ່ານຈັກເທື່ອເດ້ພີ່ນ້ອງ ຫວ່ານເຂົ້ານານີ້ ທີນີ້ຖືວ່າເປັນຄັ້ງແລກໃນຊີວິດທີ່ຫວ່ານເຂົ້າ. ສ່ວນຫຼາຍກໍມີແຕ່ພໍ່ ແຕ່ເມື່ອກ່ອນກໍໄດ້ ຫຼັງຈາກອັນນ່າ ໄປຮຽນໄປນັ້ນ ແລ້ວກໍຢູ່ວຽງພຸ້ນ ແລ້ວກໍບໍ່ໄດ້ມາເຮັດນຳເພິ່ນ. ສ່ວນຫຼາຍກໍມີແຕ່ພໍ່ກັບອ້າຍເຂີຍເຮັດແບບນີ້. ຈາກພໍ່ເພິ່ນເຖົ້າເພິ່ນກໍເຊົາ ກໍມີແຕ່ອ້າຍເຂີຍເຮັດ. 10 ກວ່າປີ ເຂົ້າ 20 ປີແລ້ວແຫຼະ ທີ່ວ່າບໍ່ໄດ້ມາເຮັດນາເນາະ. ປີນີ້ຖືວ່າກັບມາເຮັດປີແລກນຳອ້າຍເຂີຍ. ເບິ່ງ ບໍ່ຮູ້ວ່າຊິຫວ່ານເປັນບໍ່ພີ່ນ້ອງ ຖ້າເບິ່ງນຳກັນເດີ. ເຂົ້າໝົດຫັ້ນກໍບໍ່ພໍ ເຂົ້າມາປະມານ 2 ໂລ ໜ້າດຽວນີ້ກໍວ່າເບິດແລ້ວເລີຍ ມັນບໍ່ໝົດຄັບ ເຄື່ອງຄູ່ນ້ອຍນະ ໜ້າແຕ່ບາດດຽວຊິຫວາ ໄປເລີ່ມຢູ່ ແຕ່ຫ້າມປະມານ ເພາະວ່າໜຶ່ງກໍເຫຼືອແລ້ວ ມັນເຂົ້ານີ້ນະ ນີ້ນະ ໜາໄປຊິນະ ໜາໄປແລ້ວນີ້ນະ ຕອນນັ້ນນ້ອຍປານບ້ານກ້າເລີຍເວີຍ ທຳໄດ້ເຮັດເດີ ທີ່ເດີ ເປັນຫຍັງ ມັນອອກແລ້ວ ເຫັນຕົວກຳຫວ່ານ ກຳຫວ່ານມັນທີ່ໂພດແລ້ວ ສັນຢ້ານມັນ ຢ້ານມັນຮ້າຍໂພດເນາະ. ສຳເລັດໄປໄຮ່ໜຶ່ງພີ່ນ້ອງ ແຕ່ວ່າແຈນີ້ເນາະ ແຈວ່າທຳອິດນີ້ຖີ່ໂພດ ອ້າຍເຂີຍວ່າ ເຂົ້າ 3-4 ໂລ ເບິດໄຮ່ນ້ອຍໆນີ້ ທຳມະດາເບິດແຕ່ 2 ໂລປາຍ ອ້າຍເຂີຍວ່າ. ຢ່າມັນເນາະພີ່ນ້ອງເນາະ ຖີ່ກໍມີແຕ່ວ່າ ບາດເຮົາ ບາດເຂົ້າມັນອອກ ໂຕໃດບໍ່ມີເຂົ້າ ຄືຈັ່ງບວກນ້ຳນີ້ ເຮົາບໍ່ໄດ້ຫວ່ານເນາະ ເວລາເຂົ້າມັນຍາວ ກໍຈະລຸກມາດຳໃສ່ເອົາ ຫຼືວ່າໄຮ່ໃດທີ່ມັນບໍ່ອັນນັ້ນຫັ້ນນະ ມັນຫ່າງມັນຫຍັງ ເຮົາກໍລຸກມາດຳພີ່ນ້ອງ. ຈັ່ງຊັ້ນລະພີ່ນ້ອງເອີຍ ມືໃໝ່ກໍເປັນອັນນີ້ແຫຼະພີ່ນ້ອງ. ຝາກກົດໄລ ຝາກກົດແຊ ຝາກກົດຕິດຕາມແດ່ເດີພີ່ນ້ອງເດີ. ຂອບໃຈທີ່ເຂົ້າມາເບິ່ງວິດີໂອ.